ເມືອງຊະນະສົມບູນ ສ້າງຂະບວນການອອກແຮງງານໃຫຍ່ທົ່ວເມືອງ ເພື່ອຕ້ອນຮັບວັນຊາດທີ 2 ທັນວາຄົບຮອບ 50 ປີ. ວັນທີ 28 ພະຈິກນີ້ ເມືອງຊະນະສົມບູນ, ພະນັກງານການນຳ, ພະນັກງານຫຼັກແຫຼ່ງວິຊາການ ແຕ່ລະກົມກອງຫ້ອງການອ້ອມຂ້າງເມືອງ ໄດ້ສົມທົບກັບຄະນະພັກຮາກຖານ, ຊີ້ນຳກຸ່ມ, ອົງການປົກຄອງບ້ານ, ພໍ່ແມ່ປະຊາຊົນພາຍໃນເມືອງ ໄດ້ສ້າງຂະບວນການອອກແຮງງານອະນາໄມລວມຢ່າງຍິ່ງໃຫຍ່ ຕາມເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ພາຍໃນຂອບເຂດຄວາມຮັບຜິດຊອບຂອງຕົນຂຶ້ນຢ່າງເປັນຂະບວນການຟົດຟື້ນ ເພື່ອສ້າງຜົນງານ, ສ້າງຂະບວນການຕ້ອນຮັບວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ໃຫ້ເຕັມໄປດ້ວຍຄວາມໝາຍ, ຄວາມສຳຄັນ. ນອກນັ້ນຍັງເປັນການຍົກສູງສະຕິໃຫ້ທຸກພາກສ່ວນໃນສັງຄົມ ມີຄວາມເປັນເຈົ້າການໃນການເຕົ້າໂຮມຄວາມສາມັກຄີ ແລະ ເພີ່ມທະວີວຽກງານ ປົກປັກຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມຈົບງາມພາຍໃນຂອບເຂດຄວາມຮັບຜິດຊອບ. ການອອກແຮງງານອະນາໄມລວມຄັ້ງນີ້ ໄດ້ອອກແຈ້ງການໃຫ້ຄະນະພັກຮາກຖານ, ຊີ້ນຳກຸ່ມ, ນຳພາອົງການປົກຄອງບ້ານ, ພໍ່ແມ່ປະຊາຊົນພາຍໃນເມືອງ ສ້າງຂະບວນການອອກແຮງງານອະນາໄມລວມ ຕາມເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ໂດຍເລີ່ມແຕ່ຈຸດຫຼັກ 8 ເໜືອ ຊາຍແດນເຊື່ອມຕໍ່ລະຫວ່າງເມືອງຊະນະສົມບູນກັບນະຄອນປາກເຊ ຫາຫຼັກ 44 ບ້ານນາດ່ານ ຊາຍແດນເຊື່ອມຕໍ່ລະຫວ່າງເມືອງຊະນະສົມບູນ ແຂວງຈຳປາສັກ ກັບເມືອງຄົງເຊໂດນ ແຂວງສາລະວັນ ໄລຍະທາງຍາວກວ່າ 30 ກິໂລແມັດ. ໂດຍສະເພາະຢູ່ທີ່ຈຸດຊາຍແດນເຊື່ອມຕໍ່ລະຫວ່າງນະຄອນປາກເຊກັບເມືອງຊະນະສົມບູນ ກໍໄດ້ຫັນເອົາພະນັກງານແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງ ສົມທົບກັບຄະນະພັກຮາກຖານ, ກຸ່ມ, ອົງການປົກຄອງບ້ານ ພ້ອມກັນສຸມໃສ່ອະນາໄມຢູ່ຈຸດດັ່ງກ່າວຢ່າງເປັນຂະບວນການ.